ມື້ນີ້ແມ່ນຊາວກຳມະກອນເຮົາແມ່ນຕ້ອງໄດ້ພັກຜ່ອນໄປທ່ຽວເລີຍເນາະ. ເປັນວັນຂອງກຳມະກອນວ່າຊັ້ນ ເຮົາພັກຜ່ອນໄປທ່ຽວ ເພາະວ່າເຮົາເຮັດວຽກທຸກມື້ທຸກມື້ແລ້ວ. ສະບາຍດີ ສະບາຍດີ ສະບາຍດີທຸກຄົນ ພົບກັນໃນມຸມເກົ່າ. ມື້ນີ້ເປັນວັນທີ 1 ເດືອນ 5 ແຕ່ວ່າເຮົາໄປແລ້ວເຮົາເຈີຝົນ ກໍເລີຍໄດ້ກັບມາ ມາກິນອາຫານຢູ່ບ້ານ ຖ່າຍຄລິບນຳກັນທຸກຄົນ. ມາ ຍຳຈີນເຈົ້າເກົ່າເຈົ້າເດີມ ເອົາແມ່ທູຄືອັນດຽວ. ເຈົ້າໄປໃສວະ? ມາ ນີ້ທຸກຄົນ ກິນເລີຍເດ້ນີ້ ນີ້ ເອົາເລີຍ ນີ້ ຍົກໃຫ້ພີ່ນ້ອງເບິ່ງໝໍ້ໆກ່ອນ ຍົກພີ່ນ້ອງເບິ່ງໝໍ້ໆເດີນີ້. ໂອ້ ນີ້ ຄັກ ກິນກ່ອນ ໄປເລີຍ. ເຈົ້ານີ້ແມ່ນແຊບທຸກຄົນ. ມື້ນີ້ຫັ້ນ ທີ່ຈິງເຮົາຊິໄປທ່ຽວ ວັນທີ 1 ເດືອນ 5 ເດ້ ຊິພາຄອບຄົວໄປທ່ຽວ ແຕ່ວ່າໄປແລ້ວຝົນຕົກ ເຮົາກັບຄືນມາ ກັບມາຮອດເຮືອນແລ້ວ ພໍດີຝົນເຊົາທຸກຄົນ ກໍເລີຍວ່າຊື້ຍຳຈີນມາຖ່າຍຄລິບຊະເນາະ. ແຊບ ເຜັດ ຊາດນີ້ບອກວ່າເດັດ. ໂອ້ຍ ມີຫຼາຍຢ່າງຢູ່ທຸກຄົນ ຕີນໄກ່ນີ້. ໜ້າເລີຍ. ບ່າວສອງຄົນກິນຫຼາຍແລ້ວທຸກຄົນ ບໍ່ອ້ວນເດ້ ກິນແຕ່ຕອນຖ່າຍຄລິບ ຕອນບໍ່ຖ່າຍຄລິບນີ້ທຳມະດາ. ເອົ້າ ມື້ນີ້ຄືບໍ່ເວົ້າຫຍັງ? ສຽງເປັນຫວັດ ເປັນຫວັດ ສຽງບໍ່ອອກ ບໍ່ເວົ້າ ແມ່ນຫວາ? ເປັນຫວັດກັນທັງຄອບຄົວເລີຍ ລູກເດີ ອາກາດປ່ຽນ ພໍ່ແມ່ ຍ້ອນອາກາດປ່ຽນແຮງ ມັນກໍຮ້ອນ ຮ້ອນຈັດເນາະທຸກຄົນເນາະ. ເອົາແບັດ 100% ແລ້ວ ຈະເປີດແລ້ວ. ເຜັດ ເຜັດບໍ່? ບໍ່ ເຮີ້ຍ ແຊບ. ນ້ຳຈິ້ມຄັນວ່າເຜັດ ບໍ່ເຜັດນະທຸກຄົນ ມັນຈະບໍ່ແຊບ. ສາວຕິບໄປສັ່ງເອງອັນນີ້ ສັ່ງເຜັດໆ. ແມ່ນຫຍັງວະ? ບໍ່ຮູ້ວ່າ ຄືແບບດຳໆນັ້ນແຫຼະ. ຮະ? ນີ້ສາຍດຳໆ ນີ້ຫວາ? ໂອເຄ ອັນນີ້ມັນຫຍັງເກາະ? ໜ້າຈະສາຫຼ່າຍ. ແຊບ. ຍ່ອຍໆ ແບບນີ້ທຸກຄົນ ເປັນລົດຊາດທີ່ນົວ ແລ້ວກໍຫວານ ເຜັດ ແບບເຂົ້າກັນທີ່ສຸດເລີຍນະ. ເອົາຕົວນີ້ນະ ກົມກ່ອມທີ່ສຸດ. ທີ່ຈິງຊິໄປທ່ຽວ ຊິໄປແຕ່ເຊົ້ານະ ແຕ່ວ່າວຽກບໍ່ແລ້ວ ເລີຍຍັງໄປເທາະນະ ໄປແລ້ວຝົນຮ່ຳ ໄດ້ກັບຊ້ຳ. ເປັນໃດທຸກຄົນ ແຕ່ລະບ່ອນກໍຄືກັນ ຝົນຕົກກັນບໍ່? ມື້ນີ້ແມ່ນຊາວກຳມະກອນເຮົາແມ່ນຕ້ອງໄດ້ພັກຜ່ອນໄປທ່ຽວເລີຍເນາະ. ເປັນວັນຂອງກຳມະກອນວ່າຊັ້ນ ຫາພັກຜ່ອນໄປທ່ຽວ ເພາະວ່າເຮົາເຮັດວຽກທຸກມື້ທຸກມື້ແລ້ວ. ວຽກກໍບໍ່ມີຫຍັງຫຼາຍເນາະທຸກຄົນ ຂຸດສວນແຕ່ລະມື້ນະ ຜັກ. ແຊບ. ກິນສາລີມັນແຊບ. ຫວານບໍ່? ອະລ່ອຍ. ກິນແບບເມນູເຜັດນະ ເຮົາຕ້ອງກິນໄວ ຄັນກິນຊ້າແລ້ວຈະເຜັດຫຼາຍ ກິນໄວ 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 ອີ່ມແລ້ວເຊົາ ມັນຈະບໍ່ເຜັດ ຖ້າມັນເຜັດບໍ່ໄດ້ສ່ວນທ້າຍ. ຄືກັນທຸກຄົນ ສຽງເລັກກໍບອກວ່າເປັນຫວັດໝົດຄອບຄົວເລີຍ. ອາກາດປ່ຽນ ເພາະຊ່ວງປີໃໝ່ເນາະ ຫຼິ້ນເຢັນຫຼາຍ ອາກາດຮ້ອນແລ້ວແບບກິນນ້ຳເຢັນ. ເອົາຜັກໜ້ອຍເນາະ ມື້ໜ້າເອົາຜັກ. ນີ້ແມ່ນເປັນປະເພດເນື້ອຫຼາຍໂພດ. ໃຜທີ່ກິນເຂົ້າບໍ່ແຊບທຸກຄົນ ມາເບິ່ງເຮົາ ແລ້ວທຸກຄົນຈະກິນເຂົ້າແຊບ. ເຮົາກິນແຊບທຸກຢ່າງ ອັນບໍ່ແຊບນອກຈາກວ່າບໍ່ມີອັນກິນມັນບໍ່ແຊບ. ແຕ່ປົກກະຕິອາເລັກບໍ່ໄດ້ກິນຫຼາຍແຫຼະ ກິນເຂົ້າແປັບໆ ມີແຕ່ວ່າຍາມເຮັດຄລິບຊື່ໆ. ເຂົາເຈົ້າກິນ. ປົກກະຕິເປັນຄົນກິນໜ້ອຍເນາະ ດົນໆເຮົາກໍຖ່າຍຄລິບເທື່ອໜຶ່ງເນາະ. ຖ້າຍາມວ່າງທຸກຄົນ ເພາະເດືອນນັ້ນເຂົາເຮັດວຽກເນາະ. ບາງຄົນເຮົາບໍ່ໄດ້ຖ່າຍຄລິບດົນ ເຂົາຈົນຖາມວ່າ ອ້າວ ຊ່ວງນີ້ຄືບໍ່ເຫັນຖ່າຍຄລິບກິນແດ່ເນາະ. ມັນບໍ່ແມ່ນເຮົາຕັ້ງໃຈເຮັດແບບຖ່າຍຄລິບກິນຢ່າງດຽວ ວ່າເອົາເວລາວ່າງມາຖ່າຍມາເຮັດໃຫ້ທຸກຄົນເບິ່ງ. ແຕ່ຄັນມື້ໃດວ່າງຫຼາຍກໍເຮັດຫຼາຍ ແຕ່ຊ່ວງໃດທີ່ຫາຍຂາດໄປແມ່ນຖືວ່າຕິດວຽກເນາະ ກໍເລີຍບໍ່ໄດ້ມາຖ່າຍປະຈຳໃຫ້ທຸກຄົນເບິ່ງນະ. ໃນການເຮັດຄລິບເນາະ ມັນກໍຈະມີ ບາງຄົນກໍມັກແດ່ເນາະ ຄັນມັກກໍຝາກຕິດຕາມແດ່ເນາະ ຄັນວ່າບໍ່ມັກກໍເລື່ອນຜ່ານເນາະ ກໍບໍ່ໃຫ້ດຣາມາແມ່ນຫຍັງເນາະ ເພາະວ່າເຮົາເຮັດອັນ ເປັນກິດຈະກຳຍາມວ່າງເນາະ. ຕິດຕາມໄດ້ທຸກຊ່ອງທາງທຸກຄົນ ຢູທູບກໍໄດ້ ເຟສບຸກກໍໄດ້ ອາເລັກ ທີມ ແຟມິລີ ແລ້ວກໍອີກຊ່ອງໜຶ່ງທີ່ເຮົາເຮັດໃຫ້ກັບລູກຂອງເຮົານັ້ນຄື ແຟດແກງຟິມເນາະ ແຊນແນວ ເປັນເພຈຂອງລູກ ເຮັດກ່ຽວກັບສື່ສັງຄົມໃຫ້ລູກ ທີ່ເຂົາໃຫຍ່ມາ ເຂົາຈະໄດ້ຕໍ່ຍອດໃນນີ້ ໃຫ້ມີຊື່ສຽງ ແລ້ວກໍຝາກໄວ້ອ້ອມອົກໃຈທຸກຄົນແຫຼະ ໃຫ້ຕິດຕາມລູກເຮົາແດ່ເນາະ. ເຮົາຈະມີຄລິບໜ້າຮັກໜ້າຮັກ ແລ້ວກໍການກິນ ກ່ຽວກັບການໃຊ້ຊີວິດໃຫ້ກັບທຸກຄົນໄດ້ເບິ່ງເນາະ. ທຸກຄົນ ເບິ່ງແຕ່ນ້ຳແຈ່ວມັນໂຈຍໆ ແບບນີ້ຄັກ. ນີ້ກໍໂລໜຶ່ງເນາະ ນີ້ເນາະ ເທົ່າໂລບໍ່? ຈັກ ບໍ່ໄດ້ເບິ່ງ ປະມານ ປະມານໂລໜຶ່ງ ສອງຄົນເຮົາໝົດ ເກືອບໝົດທຸກຄົນ. ມື້ແລ້ວແມ່ນເຮົາເຮັດນີ້ກໍຖ່າຍຄລິບທີ່ຜ່ານມາ ຖ່າຍຄລິບເນາະ ຕຳຊົ່ວ ຕຳຊົ່ວກໍໂລໜຶ່ງ. ເຮົາກິນນີ້ແລ້ວກໍມື້ແລງກໍບໍ່ກິນແລ້ວທຸກຄົນ ກິນບໍ່ໄດ້ລະ ກິນແຕ່ຕອນເຮັດຄລິບ ກິນໄດ້ຕອນຖ່າຍຄລິບທຸກຄົນ. ຄັນຊີວິດຈິງກໍຄືເອັຟຊີເພິ່ນເນາະ ເຈົ້າເພິ່ນວ່າລອງກິນໃຫ້ເບິ່ງດູເນາະ ຊິຖ່າຍຄລິບເອົາຕົວຈິງໃຫ້ນີ້ນັ້ນ ເຮົາກໍຍອມກັນເນາະ ມື້ທີ່ເຮົາກິນເຂົ້າອີ່ມໄປແລ້ວ ຊິໄປຕັ້ງໃຈຖ່າຍນີ້ ຖ່າຍບໍ່ໄດ້ແທ້ໆທຸກຄົນ. ບໍ່ແມ່ນວ່າຊິກິນແລ້ວກິນຫຼາຍເອົາແທ້ ວ່າຊິກິນແບບຄືຖ່າຍຄລິບ ມັນກໍບໍ່ແມ່ນເນາະ. ເຮົາກິນເຮັດຄລິບຊື່ໆ ບາງຄົນວ່າ ໂອ້ ຄືກິນຫຼາຍແທ້ ບໍ່ກ້າຊວນເນາະ ກິນຫຼາຍເປັນຕາຊັງແທ້ ຊັ້ນນະ. ເຮົາເຮັດຄລິບບັນເທີງຊື່ໆທຸກຄົນ ແລ້ວກໍກິນ ບໍ່ໄດ້ວ່າມັກ ຝາກຕິດຕາມແດ່ເນາະ. ຖ້າວ່າເຫັນເຮົາລົງຄລິບເລື້ອຍໆ ເຮົາວ່າບໍ່ຖືກອົກຖືກໃຈກໍຂໍອະໄພເນາະ ກົດຜ່ານໄດ້ ຫຼືວ່າກົດບລັອກໄດ້ເລີຍເນາະ. ຄັກສະໃຈທຸກຄົນ ເຜັດ ຫຼືວ່າເປັນເມນູທີ່ແບບບໍ່ມັກມາກ່ອນ ແຕ່ກ່ອນເຄີຍຢູ່ແຂວງອື່ນບໍ່ກິນ ແຕ່ວ່າມາຢູ່ນີ້ ແລ້ວເມຍຊອງຊວນເນາະ ລອງກິນເບິ່ງ ພໍກິນຕິດໃຈທຸກຄົນ ລົດຊາດນີ້ຄັກເນາະ. ສຳລັບຄລິບນີ້ ເຮົາຂໍກ່າວຄຳວ່າສະບາຍດີ ສະບາຍດີ ແລ້ວພົບກັນໃໝ່ໃນຄລິບຕໍ່ໄປທຸກຄົນ ສະບາຍດີ. ສະບາຍດີ.